ສະບາຍດີເນາະ, ມື້ນີ້ເຮົາກໍຈະມາຣີວິວໂມງ SK Mile ລຸ້ນ 1219 ເນາະ. ຈະເປັນຮູບຮ່າງໜ້າຕາປະມານນີ້ເນາະ, ສຳລັບໂມງລຸ້ນ 1219 ເນາະ. ຮູບຮ່າງໜ້າຕາມັນກໍຈະມີສີ່ປຸ່ມ ຄ້າຍໆກັບຫຼາຍລຸ້ນທີ່ເຮົານຳມາຣີວິວກ່ອນໜ້ານີ້ເນາະ. ໜ້າຕາຫຼັກໆກໍຈະມີປະມານນີ້ເນາະ. ເຮົາມາເບິ່ງປຸ່ມຕ່າງໆ ຈະມີສີ່ປຸ່ມເນາະ. ເລີ່ມຈາກປຸ່ມດ້ານຊ້າຍດ້ານເທິງເປັນປຸ່ມໄລເນາະ, ເພິ່ນຈະຂຽນບອກວ່າໄລຢູ່ນີ້ ແມ່ນປຸ່ມເປີດໄຟເນາະ. ບີບແລ້ວໄຟຈະຮຸ່ງເນາະ ຢູ່ບ່ອນມືດໂຕນີ້. ນີ້ໄຟຈະຄ່ອນຂ້າງແຈ້ງ ມັນກໍຈະເລີຍປະມານນີ້ເນາະ, ໄຟກໍຈະຮຸ່ງ. ຫຼຸດລົງມາດ້ານຊ້າຍດ້ານລຸ່ມກໍຄືປຸ່ມໂໝດເນາະ, ກໍຄືປຸ່ມເມນູນີ້ເນາະ, ເປັນປຸ່ມເລື່ອນເມນູ. ບີບມັນກໍຈະປ່ຽນໜ້າຕາເມນູໄປຕ່າງໆ. ສ່ວນເມນູຕ່າງໆ ເຮົາຈະມາເບິ່ງໄປເທື່ອລະຄລິບເນາະ. ຄລິບນີ້ແມ່ນເຮົາອະທິບາຍເລື່ອງປຸ່ມບີບຕ່າງໆຂອງສີ່ປຸ່ມນີ້ກ່ອນ ກັບໜ້າຕາທຳອິດມັນເນາະ. ໜ້າປັດໂມງກໍຈະໂຊວັນເນາະ, ວັນ ແລ້ວກໍເດືອນ, ວັນທີ, ເວລາ. ສຳລັບປຸ່ມດ້ານຂວາເນາະ, ດ້ານຂວາດ້ານເທິງນີ້ແມ່ນເປັນປຸ່ມສະຕາດ ສະຕັອບ ເອົາໄວ້ໃຊ້ໃນເວລາຢູ່ໃນໂໝດຈັບເວລາເນາະ, ຈັບເວລາເດີນໜ້າ ຈັບເວລາຖອຍຫຼັງ. ປຸ່ມດ້ານຂວາດ້ານລຸ່ມນີ້ແມ່ນເປັນປຸ່ມຣີເຊັດເນາະ, ເອົາໄວ້ໃນເວລາເຮົາຕັ້ງເວລາຕ່າງໆ. ແລະ ມີອີກຢ່າງໜຶ່ງເນາະ ຄືໂມງລຸ້ນນີ້ມັນສາມາດເບິ່ງເວລາໄດ້ທັງແບບ 24 ຊົ່ວໂມງ ແລະ 12 ຊົ່ວໂມງເນາະ. ຄື 12 ຊົ່ວໂມງກໍຄືເປັນໂມງເວລາຮອດ 12 ໂມງ 1 ໂມງສວຍຫຍັງຂຶ້ນໄປ ມັນກໍຈະເປັນ 1 ໂມງ 2 ໂມງໄປຄືເກົ່າເນາະ, ແຕ່ວ່າມັນຈະຂຶ້ນໂຕ P ຄືສົມມຸດເດີ ຄືໜ່ວຍນີ້ເນາະ ມັນຈະມີໂຕ P ໂຕ P ນ້ອຍໆຢູ່ນີ້ ເໜືອບ່ອນເລກ 5 ນີ້ເນາະ ນະ ຈະມີໂຕ P ສັນຍະລັກຢູ່ຊີ້ ສະແດງວ່າໂມງນີ້ຢູ່ໃນໂໝດ 12 ຊົ່ວໂມງຢູ່ເນາະ. ໃຫ້ເຮົາສັງເກດ ຖ້າແມ່ນໂຕ P ນີ້ແມ່ນຫຼັງທ່ຽງມາ ມັນກໍຈະເປັນໂຕ P ເນາະ. ຄືຕອນນີ້ເວລານີ້ແມ່ນ 4 ໂມງປາຍ 28 ນາທີ 4 ໂມງແລງເນາະ ມັນກໍຂຶ້ນໂຕ P. ແຕ່ຖ້າຜູ້ໃດລຶ້ງຢາກໃຊ້ເປັນແບບ 24 ຊົ່ວໂມງ ລຶ້ງເບິ່ງແບບ 24 ຊົ່ວໂມງ ແມ່ນໃຫ້ບີບປຸ່ມສະຕາດນີ້ເນາະ, ບີບບາດໜຶ່ງເນາະ ໃຫ້ໂມງຢູ່ໃນໜ້ານີ້ເນາະ, ໜ້າໂມງປົກກະຕິ ແບບບໍ່ຕ້ອງຢູ່ໃນໜ້າຕັ້ງຄ່າຫຍັງ, ໜ້າປົກກະຕິແບບນີ້ເລີຍ. ບີບບ່ອນປຸ່ມສະຕາດນີ້ເນາະ, ປຸ່ມຂວາດ້ານເທິງນີ້ບາດໜຶ່ງເນາະ, ມັນກໍຈະປ່ຽນເປັນແບບ 24 ຊົ່ວໂມງໃຫ້. ລອງບີບເບິ່ງເລີຍເນາະ, ປຶບເນາະ ນີ້ ມັນກໍຈະເປັນ 16 ໂມງເນາະ, 4 ໂມງແລງນີ້ 16 ໂມງ, ໂຕ P ຈະຫາຍໄປ ແຕ່ມັນຈະແທນທີ່ດ້ວຍເລກ 24H ຢູ່ນີ້ເນາະ, ເຊິ່ງກໍໝາຍຄວາມວ່າ ຕອນນີ້ໂມງເຮົາຢູ່ໃນໂໝດ 24 ຊົ່ວໂມງແລ້ວເນາະ. ຖ້າຜູ້ໃດຢາກເບິ່ງ ກັບໄປເບິ່ງແບບໂໝດ 12 ຊົ່ວໂມງຄືເກົ່າ ກໍບີບປຸ່ມເກົ່ານີ້ເນາະ, ປຸ່ມສະຕາດ ປຸ່ມຂວາດ້ານເທິງເນາະ, ມັນກໍຈະປ່ຽນເປັນ 4 ໂມງແລງ. ບີບບາດໜຶ່ງກໍຈະເປັນ 24 ຊົ່ວໂມງ, ບີບແບບໜຶ່ງກໍຈະເປັນແບບ 12 ຊົ່ວໂມງ, ກໍຈະມີໂຕ P ນ້ອຍຢູ່ເທິງນີ້ ສັນຍະລັກມັນເນາະ. ຖ້າເປັນຫຼັງ 12 ໂມງສວຍມາ ມັນຈະມີຂຶ້ນໂຕ P ໃຫ້ເນາະ, ເພາະວ່າເປັນ PM AM ເນາະ, AM ແມ່ນຕອນເຊົ້າ PM ແມ່ນຫຼັງທ່ຽງມາເນາະ. ກໍປະມານນີ້ເນາະ ສຳລັບໜ້າຕາຂອງໂມງລຸ້ນນີ້. ດຽວເຮົາໄປເບິ່ງຄລິບຕໍ່ໄປເລີຍ ໃນການຕັ້ງຄ່າຫຍັງຕ່າງໆເນາະ.